ເຊົ້າໜຶ້ງເຂົ້າເປົ່າໄຟ ບໍ່ຮູ້ຊິເຮັດຈັ່ງໃດ ແນວຄົນໂສດບໍ່ມີແຟນ ກໍຕ້ອງເຮັດເອງ. ຊິວ່າຈັ່ງໃດ ກໍຍັງເຕັມໃຈຮັກເທີ. ຕື່ນມາແຕ່ເຊົ້າ ນັ່ງໜຶ້ງເຂົ້າຂ້າງເຕົາ ບໍ່ໄດ້ມີຄຳເວົ້າ ຊິຮ້ອງເພງໃຫ້ຟັງ. ສະໜຸກສຸກແສນ ເຖິງບໍ່ມີແຟນຂ້າງໆ. ຕື່ນແຕ່ເຊົ້າຕ້ອງຫຸງເຂົ້າເຝົ້າເຕົາ ຢູ່ບ້ານຄືເກົ່າພີ່ນ້ອງ. ເຊົ້າໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟເກືອໄກ່ນຳຜູ້ຈົນ. ອ້າວ. ວ້າຍ ຢ່າເປົ່າຂີ້ຝຸ່ນຈັ່ງນັ້ນ ເຫັນບໍ່ ໜຶ້ງເຂົ້ານີ້. ນີ້ແລ້ວ ມັນມາໜຶ້ງເຂົ້າຢູ່ບ້ານນອກ ຈັກເປັດຈັກໄກ່. ອຸ່ນນຳແບ່ງປັນພ້ອມໄກ່. ຊີວິດບ້ານນາ. ອັນນີ້ວິທີໜຶ້ງເຂົ້າເນາະ ຈະຣີວິວວິທີໜຶ້ງເຂົ້າ ແລ້ວກໍການດັງໄຟແບບງ່າຍໆ. ບາງຄົນເຄີຍພົບກັບບັນຫາໜຶ້ງເຂົ້າ ໃນການດັງໄຟ ດັງໄຟຍາກ ແຕ່ວ່າມັນຕ້ອງມີວິທີນະ ວິທີດັງໄຟນະ ເຮົາຕ້ອງ ເຮົາຜ່າພື້ນນ້ອຍໆເນາະ ຜ່າພື້ນນ້ອຍໆໜ້ອຍໜຶ່ງ. ຫຼັງຈາກນັ້ນເຮົາກໍ ສິ່ງສຳຄັນ ບາງຄົນກໍຄືຢູ່ຂ້າງນອກກໍຈະມີໄມ້ແປະ ມັນຕິດງ່າຍ ແຕ່ວ່າເຮົາບໍ່ມີ ເຮົາກໍຕ້ອງໝູນໃຊ້ ເອົາຕີນລົດເກົ່ານີ້ນະ ຕີນ ຢາງໃນມັນນະ ຢາງລົດໃຫຍ່ ແຕ່ຍັງດີ ມັນຈະໜາໜ້ອຍໜຶ່ງເນາະ ມັນມາດັງໄຟຕິດໄຟສະບາຍ. ຫຼັງຈາກນັ້ນເຮົາກໍໜຶ້ງເຂົ້າເນາະ ໜຶ້ງເຂົ້າແລ້ວເຮັດແນວໃດ? ຖ້າວ່າມີເຂົ້າເຢັນ ມີເຂົ້າເຢັນ ເຮົາກໍຕ້ອງອຸ່ນເຂົ້າເຢັນ. ຖ້າວ່າຜູ້ມັກ ຜູ້ບໍ່ມັກກໍວ່າ ໂອ້ ເອົາມ້ຽນໃຫ້ໄກ່ກໍໄດ້ ເກືອເປັດເກືອໄກ່ກໍໄດ້ ເຂົ້າເຢັນ. ໜຶ້ງເຂົ້າພ້ອມ ເກືອໄກ່ນຳ. ແບ່ງເວລາໃຫ້ມັນຖືກ ເກືອໄກ່ແລ້ວກໍມາຊ່ວຍເຂົ້າພໍດີເນາະ. ອ່ະ ເກືອໄກ່ ເກືອເປັດ ເກືອໄກ່.